ສະບາຍດີ ສະບາຍດີ ມື້ນີ້ກໍມາຢູ່ທົ່ງຢູ່ດົງຄືເກົ່າເນາະເຈົ້າ. ເບິ່ງແດ່ ນ້ຳກໍຍັງບໍ່ທັນໄດ້ເຕັມໜອງເລີຍພີ່ນ້ອງ. ມື້ນີ້ກໍພໍດີຊິພາພີ່ພານ້ອງໄປຫາສ່ອງໜໍ່ໄມ້ເນາະເຈົ້າ. ຫາສ່ອງໜໍ່ໄມ້ ຫາເບິ່ງໜໍ່ໄມ້ເນາະເຈົ້າເນາະ. ເດ້ ໜໍ່ໄມ້ບົງທຳມະຊາດເດ້ພີ່ນ້ອງເອີຍ ບໍ່ແມ່ນວ່າມີຜູ້ນັ້ນປູກຜູ້ນີ້ປູກ ໜໍ່ໄມ້ບົງທຳມະຊາດ ກຳລັງອອກຢູ່ເນາະເຈົ້າເນາະ. ໜໍ່ໄມ້ບົງທຳມະຊາດກຳລັງອອກແລ້ວເດ້. ໜໍ່ແໜງມັນຊ່ຳນີ້ແລ້ວ ເພາະວ່າໜໍ່ໄມ້ທຳມະຊາດມັນຊິບໍ່ຫຼວງບໍ່ຫຼາຍເນາະເຈົ້າ. ກໍລະແໜງສອງແໜງ ນີ້ແຫຼະ ອີ່ພໍ່ແມ່ເພິ່ນເລັມເນາະ ເກັບເອົາເລັມເອົາແຕ່ລະມື້. ຊີວິດການເປັນຢູ່ຂອງຊາວຊົນນະບົດບ້ານເຮົາ ໄດ້ໜໍ່ໄມ້ຊ່ຳນີ້ກໍດີແລ້ວ. ປີນີ້ກໍດຳນາກໍຍາກເນາະ ເພາະວ່າມັນບໍ່ມີນ້ຳນີ້ ນ້ຳໃນຮ່ອງແທ້ໆ ຫາກໍໄດ້ຊ່ຳນີ້ພີ່ນ້ອງ ແຕ່ງແຫຼ່ງຢູ່. ປົກກະຕິເດືອນ 7 ນີ້ ນ້ຳລວງຫ້ວຍຕັ້ງເທົ່າໃດເທື່ອແລ້ວ ໜອງນີ້ມັນກໍເຕັມຢູ່ເບື້ອມໆ ພຸ້ນແຫຼະພີ່ນ້ອງ. ແຕ່ກ່ອນ ແຕ່ຄາວຂ້ອຍຍັງນ້ອຍເດ້ ມາຊິດເບັດດອນນີ້ ມາຊິດເບັດດອນນີ້ ມາຕຶກເບັດຫັ້ນນາ. ແລ້ວຊ່ຳນີ້ເດືອນ 7 ນີ້ ຕຶກເບັດກັນແລ້ວເດັກນ້ອຍ. ແຕ່ຕອນນີ້ ປີນີ້ມັນແລ້ງ ແຫ້ງແລ້ງຢູ່ໄດ໋ພີ່ນ້ອງເອີຍ. ນ້ຳຍັງບໍ່ທັນໄດ້ເຕັມໜອງຢູ່ ນ້ຳບໍ່ທັນໄດ້ລວງຫ້ວຍລວງຮ່ອງ ຮ່ອງຈັ່ງຊີ້ກໍບໍ່ມີຮອດນ້ຳ ບໍ່ມີຮອດນ້ຳເນາະ ເດ້. ແລ້ວກໍໄປຕາມແບບນີ້ລະ ແຕ່ລະວັນ ແຕ່ລະວັນ ກໍໄມ້ບົງທີ່ມັນເກີດແບບທຳມະຊາດເນາະ ຕາມເຄືອຫ້ວຍເຄືອຮ່ອງ. ນີ້ ນ້ຳຍັງບໍ່ທັນໄດ້ລວງເດ້ນີ້ ຍັງບໍ່ທັນມີ ມີແຕ່ລູກຂຽດລູກກົບໄປຊັ້ນແຫຼະນີ້. ປາຍັງບໍ່ທັນມີດອກ ເພາະວ່ານ້ຳຫາກໍມີໜ້ອຍດຽວ ນ້ຳບໍ່ທັນໄດ້ລວງຫ້ວຍ. ປາທີ່ມັນບືນຂຶ້ນມາຈາກໜອງໃຫຍ່ ຫ້ວຍນ້ຳລຳເຊ ມັນຍັງບໍ່ທັນຂຶ້ນມາເນາະ. ໜໍ່ໄມ້ ອັນນີ້ໜໍ່ໄມ້ເພິ່ນປູກ ອັນນີ້ອີ່ພໍ່ອີ່ແມ່ເພິ່ນປູກໄວ້ ມັນເຖົ້າແລ້ວກໍຊິມີແຕ່ລຳນ້ອຍໆ ແໜງນ້ອຍໆ ເນາະ. ອັນນີ້ໜໍ່ໄມ້ໄຜ່ບ້ານ ເພິ່ນເອີ້ນວ່າໜໍ່ໄມ້ໄຜ່ບ້ານ ທີ່ວ່າອີ່ພໍ່ອີ່ແມ່ເພິ່ນປູກໄວ້ເນາະ ອີ່ປູ່ອີ່ຍ່າພຸ້ນລະເນາະ. ກໍມັນແຕ່ອີ່ພໍ່ອີ່ແມ່ ອີ່ປູ່ອີ່ຍ່າປູກໄວ້ ໂຕນີ້ມັນຊິນ້ອຍແລ້ວ ກໍມັນກໍໄດ້ລຳນ້ອຍເນາະ. ຕອນເພິ່ນປູກທຳອິດ ໂອ້ ລຳໃຫຍ່ເດ້. ເພິ່ນກໍປູກຕາມແຄມຫ້ວຍແຄມຮ່ອງໄປຊີ້ແຫຼະ ເພາະອີ່ແມ່ອີ່ປູ່ອີ່ຍ່າເພິ່ນນະ ປູກໜໍ່ໄມ້ຕາມແຄມຫ້ວຍແຄມຮ່ອງ. ແຕ່ວ່າດອນນີ້ກໍເປັນດອນມັນນະ ຢູ່ແຄມໜອງ ແຄມໜອງຮ່ອງກໍມີໜໍ່ໄມ້ເນາະ ມີໜໍ່ໄມ້ທຳມະຊາດນຳ. ຫາກິນໜໍ່ໄມ້ທຳມະຊາດກະໄປຕາມແຄມຮ່ອງກະເຢັນຈ້ອຍໆ ຈົນວ່າເຖິງເດືອນ 5 ພຸ້ນແຫຼະ ນ້ຳຈັ່ງບົກເນາະ. ເດືອນ 4 ເດືອນ 5 ນ້ຳບົກ ແຕ່ວ່າເດືອນ 6 ນີ້ກະ ບາງປີມັນກະຊິລວງຕໍ່ເລີຍຫັ້ນນະ. ແຕ່ປີນີ້ນ້ຳບໍ່ທັນໄດ້ລວງຫ້ວຍນີ້ ນ້ຳຍັງແຫ້ງຢູ່ນີ້ ນ້ຳໜ້ອຍດຽວນີ້ ແຫ້ງແລ້ງອີ່ຫຼີພີ່ນ້ອງ. ມື້ນີ້ກໍພາພີ່ພານ້ອງມາຫາເລາະເບິ່ງໜໍ່ໄມ້ແບບທຳມະຊາດ ແລ້ວກໍໜໍ່ໄມ້ອີ່ພໍ່ອີ່ແມ່ເພິ່ນປູກຕັ້ງແຕ່ຫຼາຍປີເນາະ. ເພາະເທົ່ານັ້ນກໍຫຼາຍກໍຢູ່ເດ້ ເພິ່ນປູກໄວ້ກໍຫຼາຍກໍຢູ່ເດ້. ນີ້ຊິພາພີ່ພານ້ອງໄປເບິ່ງໂພນໝາກພິກຂ້ອຍເລີຍນີ້. ເລາະໄປເລາະໄປກໍຊິມີໂພນໝາກພິກຂ້ອຍ ແຕ່ວ່າໄກ່ເພິ່ນກໍຊິລ້ຽງ ຫຍັງເພິ່ນກໍລ້ຽງເນາະເຈົ້າ. ມັນກະມີອັນຄຸກອັນບັງແດ່ເນາະເຈົ້າ. ຮົ້ວເພິ່ນກະໄດ້ບັງໄກ່ແດ່ວ່າຊັ້ນ. ລຽບແຄມຮ່ອງນີ້ກະມີຕົ້ນໄມ້ໄຜ່ບ້ານນີ້ແຫຼະເນາະ ໄມ້ອີ່ພໍ່ອີ່ແມ່ເພິ່ນປູກໄວ້. ນອກຈາກໜໍ່ໄມ້ໄຜ່ປ່າແລ້ວກະໜໍ່ໄມ້ໄຜ່ບ້ານ ໄມ້ໄຜ່ບ້ານນີ້ ຕອນນີ້ກະ ກໍນີ້ກະໜໍ່ໄມ້ໄຜ່ບ້ານ ແຕ່ກໍມັນຫຼາຍປີແລ້ວ ມັນກະຢາກເຖົ້າແລ້ວເນາະ ຕົ້ນມັນກະຢາກນ້ອຍເອົານະ. ອັນນັ້ນໜໍ່ໄມ້ໄຜ່ປ່ານະ ໄມ້ໄຜ່ ເອີ້ນໜໍ່ໄມ້ໄຜ່ລ້າໆ ກະແມ່ນຄືໜໍ່ໄມ້ໄຜ່ປ່າ ຄັນໜໍ່ໄມ້ໄຜ່ລ້າໆ ເພິ່ນເອີ້ນ ໜໍ່ໄມ້ໄຜ່ບ້ານເພິ່ນເອີ້ນໜໍ່ໄມ້ພໍ່ບ້ານ ບ້ານເຮົາເອີ້ນແບບງ່າຍໆເນາະ ອາໂລບ້ານເຮົາເພິ່ນເອີ້ນແນວນັ້ນເນາະ. ວັນນີ້ກະຊິພາພີ່ພານ້ອງມາເບິ່ງໂພນໝາກພິກຂ້ອຍຢູ່ທົ່ງນາອີກເດ້ ເດີເພື່ອນໆເດີ ມັນຊິເອົາມຸ້ງກາງໃຫ້ໄດ໋. ນີ້ ຕົ້ນໂພນໝາກພິກຂ້ອຍກະຢູ່ທົ່ງນາກະມີພີ່ນ້ອງ ບໍ່ແມ່ນມີແຕ່ຢູ່ສວນດົງໃດ໋ ຢູ່ທົ່ງກະມີອີກ. ໂພນໝາກພິກຂ້ອຍຍັງບໍ່ທັນເປັນໂຕນີ້ ນີ້ ເພາະວ່າມັນຕາຍເດ້ ຊ່ວງແລ້ງ ມັນຫາກະຄືນ ມັນຍັງບໍ່ທັນເປັນໝາກເນາະ. ຢູ່ດົງຂ້ອຍສະເປັນແລ້ວ ໂຕນີ້ໂພນຢູ່ທົ່ງນີ້ຍັງບໍ່ທັນເປັນ. ຫົວສີໄຄມີຄືເກົ່າ ເພາະວ່າຄົນມັກປູກຫົວສີໄຄ ຢູ່ໃສກະມີຫົວສີໄຄເດີພີ່ນ້ອງເດີ. ມັນບໍ່ແມ່ນຊິມີແຕ່ດົງເດ້ຂ້ອຍນະ ໃບພະລັງວ່າຊັ້ນ. ນີ້ຕົ້ນໝາກເລັບໄມ້ ໝາກເລັບໄມ້ ບ້ານຂ້ອຍເອີ້ນໝາກເລັບໄມ້ ຕົ້ນນ້ອຍໆນະ ແລະຕົ້ນກອກ ຕົ້ນທ່ອນ ຕົ້ນທ່ອນກະ ໂອ້ ຍອດທ່ອນ ກິນກັບແຈ່ວກະປູເນາະ. ຫຼັງຈາກຂຶ້ນມາແຕ່ດຳໄຮ່ດຳນາກະ ໂອ້ ເອົາຍອດທ່ອນມາກິນກັບແຈ່ວກະປູ ແຊບຄັກພີ່ນ້ອງ. ຕົ້ນໝາກລິນໄມ້ກະກຳລັງຂ້ອຍເອົາມາຢາຍໃສ່ເນາະ ກະໄດ້ຫຼາຍຕົ້ນແລ້ວເດ້ນີ້. ນີ້ ຕົ້ນນີ້ກະ ນີ້ ຕົ້ນນີ້ກະໂຊງມັນເອງກະແມ່ນເນາະ ຂ້ອຍກະເອົາມາຢາຍໃສ່ເລີຍ. ນີ້ ຕົ້ນໃຫຍ່ກະນີ້ ຫຼາຍຕົ້ນເລີຍເນາະ ຫຼາຍຕົ້ນແລ້ວນີ້. ຕົ້ນໄມ້ໄຜ່ຄືເກົ່າຫັ້ນແຫຼະ ຄຽງຄູ່ກັບງົວ ເຫັນງົວພ້ອມບໍ່ພີ່ນ້ອງ? ຕົ້ນນີ້ກະມີ ສວນນີ້ກະມີອີກ ກະມີໝາກພິກກຳລັງຊິເປັນ ແລ້ວກະມັນຕົ້ນ ມັນຕົ້ນບ້ານເຮົານີ້ ເຂົາເອີ້ນມັນຕົ້ນ ປູກໃສ່ກັບໝາກຖົ່ວ. ມັນຕົ້ນນີ້ມັນຕົ້ນບົກ ກ້ານສີແດງໆ ບໍ່ແມ່ນຕົ້ນສັບປະຫຼັງທີ່ເພິ່ນຂາຍ ບໍ່ແມ່ນເດ້ພີ່ນ້ອງ. ຕົ້ນແດງໆນີ້ຕົ້ນບົກ ເວລາຕີເຂົ້າໂຮມລານຫັ້ນນະ ກະເລີຍເອົາມັນຕົ້ນນີ້ລະໄປບົກ ແລ້ວກະຜົງກຸນໆ ກິນກັບເຂົ້າໃໝ່ຮ້ອນໆ ເປັນຕາແຊບເນາະ. ເວົ້າແລ້ວຄິດຮອດ ຄິດຮອດຍາມນາເດ້. ປີນີ້ກະຊິໄດ້ກິນເຂົ້າງາມຢູ່ບໍ່ນໍ ນາຍັງທັນລະດຳ.